ແລ້ວກໍມາໃສ່ຄຸບາດນີ້. ຖອນ ຖອນ. ແຕ່ຮາກງາມ ໂອ້ ອາມາມເປັນອາມາມເລີຍ. ປາໂຕໂຍງ ໂຕໃຫຍ່ກິນ ເຕັມ. ນີ້ແມ່ນສັກ ສັກ ສັກແປວ່າຫຍ້າ. ຄຸ ທູນ ທູນ. ປາ ອາຍປຣິລແບັກ. ໂຕບັກໃຫຍ່ນະ. ໂອ້ ພີເດ ເພຍ. ປານນັ້ນຫາບໍ່ເຫັນເນາະ ເພຍ ເຈົ້າຂອງເປັນຄົນເອົາເມຍ. ປາ ຍຸງຫຼາຍແທ້. ໂອ້ ໂອ້ ອັນນີ້ເຮົາຈະຫຼົກເອົາໄປກາໃສ່ຖົງ ເປັນເບ້ຍກາເຟ ພັນອາຣາບິກາ ຫຼືວ່າກາເຟນ້ອຍເນາະ. ງາມໆ ນີ້ ເບ້ຍເຮົາກາແລ້ວກໍເລືອກແນວຄັກແນ່ພີ່ນ້ອງ. ໂຕໃດທີ່ວ່າມັນເປັນ ມີຮາກແກ້ວສອງຮາກ ແມ່ນມັນຈະບໍ່ໝາກ ແລະ ບໍ່ໃຫຍ່ ບໍ່ຂະຫຍາຍໂຕເນາະ. ຖ້າມັນເປັນຮາກດຽວຈັ່ງຊີ້ ຮາກຊື່ ເຮົາປູກແລ້ວມັນສັດໄວ ແລ້ວກໍງາມ. ໂອ້ຍ ຍຸງກໍໄດ້. ປັນໄອອີກ. ເພາະວ່າມີບາງກົກມັນຈະຄົດເນາະ ເພາະວ່າມັນຫຼາຍໆເດ້. ເດີ ຖ້າວ່າເຮົາຫຼົກ ເຮົາຈະເຫັນແບບໂຕມັນມີຮາກແກ້ວສອງຮາກຢູ່ນຳກັນ ໃນກົກດຽວກັນ ແຕ່ວ່າມີເນາະ ມີຫຼາຍ. ນີ້ເດ້ ນີ້ເດ້ ເຫັນແລ້ວພີ່ນ້ອງ. ອີຫຍັງວະ ຍຸງ ໂອ້ ຍຸງຫຼາຍຂະໜາດ. ອັນນີ້ຈະເປັນຮາກດຽວເນາະ ຮາກແກ້ວເນາະ. ແນວນີ້ເຮົາປູກໄດ້ ແລະ ງາມ ສັດໄດ້ດີນີ້ ໃຫຍ່ໆ ຍາວໆ. ຖ້າວ່າຮາກແກ້ວມີສອງ ນີ້ມັນຈະເປັນແບບນີ້ເນາະ ຮາກແກ້ວນີ້ມີສອງຢູ່ໃນຕົ້ນດຽວ ແລະ ເວລາເຮົາປູກມັນຈະບໍ່ສັດ ແລະ ນານໃຫຍ່. ຖ້າເຮົາໃສ່ຝຸ່ນໃສ່ຜຸຍມັນກໍບໍ່ໃຫຍ່ເນາະ ມັນຈະນ້ອຍ ລັກສະນະແບບມັນບໍ່ສັດບໍ່ໃຫຍ່ ມັນກໍຈະຢູ່ໄປຊັ້ນແຫຼະ. ນີ້ມັນຈະບໍ່ເຕີບໂຕ ໝາກກໍບໍ່ຫຼາຍ. ຖ້າມັນເປັນຈັ່ງຊີ້ພີ່ນ້ອງ ຖິ້ມໂລດ. ນີ້ ຮາກແກ້ວສອງຈັ່ງຊີ້ເນາະ ໃນກົກດຽວກັນ ສະແດງວ່າກາເຟນີ້ຊິບໍ່ໄດ້ຜົນ ຖ້າເຮົາປູກໄປກໍໄດ້. ແລ້ວເຮົາບໍ່ປູກດີກວ່າເນາະ ຕັ້ງແຕ່ເຮົາເລີ່ມຕົ້ນທຳອິດ ເອົາຖິ້ມເລີຍ ຖ້າມັນເປັນຈັ່ງຊີ້. ແຕ່ບາງຄົນຊິບໍ່ເຄີຍປູກ ແຕ່ວ່າບາງຄົນເສຍດາຍກໍມີ. ແຕ່ວ່າເສຍດາຍ ເຮົາປູກໄປມັນກໍເສຍເວລາຊື່ໆເນາະ ແບບນີ້ຊິບໍ່ໄດ້ຜົນເນາະ. ນີ້ ຮາກໃຫຍ່ ຮາກຈັ່ງຊີ້ເນາະ ຍາວໆຈັ່ງຊີ້. ແຕ່ວ່າບາງກົກມັນຈະສັ້ນ ເພາະວ່າມັນຫຼາຍ ມັນຖີ່ກັນພີ່ນ້ອງ ພຸ້ນເນາະ.